ວັນຢຸດນີ້ທຸກຄົນໄປຫຼິ້ນໃສ? ມື້ນີ້ພອດເຕີຈະພາທຸກຄົນມາກິນຮ້ານມາຊະທີ່ຈິງໃຈທີ່ສຸດ ນັ້ນກໍຄືຮ້ານ 196 House ມາເປັນສະໄຕໂຮມມີໂຮມມີ ອົບອຸ່ນແບບຊີ້ເລີຍ. ພາຍໃນຮ້ານເພິ່ນກໍຈະຕົບແຕ່ງແບບມິນິມອລມິນິໃຈ ແຕ່ອ້າຍເພິ່ນກໍໃຫ້ຄຳປຶກສາດີແຮງເລື່ອງມາຊະ ເພາະວ່າເພິ່ນມີຄວາມຮູ້ແໜ້ນທຸກຄົນ. ເຊິ່ງເວລາເພິ່ນຊົງ ເພິ່ນກໍຊົງໃຫ້ເຫັນແບບຊີ້ເລີຍ ເຊິ່ງເຫັນຂັ້ນຕອນ ກຳມະວິທີ ແລະກໍລາຍລະອຽດຕ່າງໆ. ຂໍບອກເລີຍ ໃຜສາຍມາຊະຈະຕ້ອງເລີຟແນ່ນອນ. ເຊິ່ງເມນູທີ່ພອດເຕີສັ່ງໃນມື້ນີ້ແມ່ນເຄລຍມາຊະ ແລ້ວກະໝູ່ຂອງພອດເຕີນັ້ນຈະສັ່ງເປັນໂຄໂຄນັດມາຊະ ບອກເລີຍ ຫວານຫອມມັນທີ່ສຸດ. ສຳລັບໃຜທີ່ສາຍເຮວຕີ້ເຮວໃຈ ເຄລຍມາຊະນີ້ແຫຼະຕອບໂຈດ ເພາະວ່າໃນເຄລຍມາຊະນັ້ນຈະມີສານຕ້ານອະນຸມູນອິດສະຫຼະ, ສອງ ມີຄາເຟອີນໃນລະດັບທີ່ພໍດີ ແລະ ສາມ ສາມາດຊ່ວຍລົດຄໍເລສເຕີຣອລໃນເລືອດໄດ້. ນອກຈາກໃນຮ້ານເພິ່ນຈະຂາຍມາຊະແລ້ວເນາະ ເພິ່ນກໍຍັງມີອາດທອຍຕ່າງໆ ເຊິ່ງຢູ່ນີ້ຄືເພິ່ນວາງຂາຍເບິດເລີຍເດີທຸກຄົນ. ເພິ່ນບອກວ່າສາມາດຖາມໄດ້ເດີ ເພິ່ນຈະລົດລາຄາພິເສດໃຫ້ເລີຍ. ສ່ວນພາຍໃນຮ້ານຂອງເພິ່ນນັ້ນ ເນື້ອທີ່ອາດຈະຈຳກັດໜ້ອຍໜຶ່ງ ເໝາະແກ່ການເທກອະເວ ແຕ່ຖ້າໃຜມີແພລນທີ່ຈະມານັ່ງເຮັດວຽກຢູ່ນີ້ ພອດເຕີອາດຈະແນະນຳໃຫ້ມາຊ່ວງເຊົ້າໆ ຫຼືວ່າຊ່ວງທີ່ຄົນໜ້ອຍ ເພາະວ່າລູກຄ້າເພິ່ນຫຼາຍແຮງ. ສຳລັບໃຜທີ່ຈະມາ ແມ່ນໃຫ້ຫຼີກລ່ຽງວັນຈັນເດີ ເພາະວ່າເພິ່ນປິດທຸກໆວັນຈັນ. ລາຍລະອຽດຕາມນີ້ເລີຍທຸກຄົນ. ເປັນຈັ່ງໃດ ຖ້າທຸກຄົນມາ ຣີວິວໃຫ້ພອດເຕີຟັງແດ່ເດີ. See you.